ທັກທາຍສະບາຍດີເນາະ ຫຼັງປີໃໝ່ ມື້ນີ້ເຮົາກໍມາເບິ່ງຮົ້ວເບິ່ງສວນເບິ່ງໄຮ່ພຸ້ນ ແຕ່ວ່າບໍ່ທັນໄດ້ຈູດເນາະ ຝົນຕົກລະ. ນີ້ມາເກັບຜັກໂປດນຳພີ່ນ້ອງ. ຜັກໂປດນີ້ມັນເປັນສີຂົມໆໜ້ອຍໜຶ່ງເນາະ ແຕ່ວ່າແຊບ ເຮົາຈະຊຸບ ນີ້ ເພາະວ່າຊ່ວງລະດູຜັກໂປດເນາະ ມັນເປັນຊ່ວງ ຫຼືວ່າເປັນລະດູ ປະມານເດືອນໜຶ່ງສ່ຳນັ້ນແຫຼະ ຈັກໜ້ອຍກໍໝົດເນາະ. ລະໄປເລາະເກັບເບິ່ງ ອັນນີ້ແລ້ວທີ່ວ່າເຮົາຈະຖາງໄຮ່ເນາະ ແຕ່ວ່າຫຼັງປີໃໝ່ປະມານ 2 ອາທິດ ເຮົາວ່າຊິຈູດ ແຕ່ວ່າຝົນກໍຕົກ ຕົກໜັກເນາະ ຝົນຕົກແຮງ. ປ້າ ນີ້ເຄືອໂປດພີ່ນ້ອງ ເຊັດໆໆ ມາດຶງຜັກໂປດນຳກັນເນາະ. ໂອ້ ນີ້ ປ້າ ມົດແດງກໍຫຼາຍໆ ນີ້ ນີ້. ຂາກ້ອງກໍບໍ່ໄດ້ເອົາມາເນາະ. ເຮົາຊຸບນີ້ພີ່ນ້ອງ ແຊບໆ. ຖ້າວ່າເປັນຜັກທີ່ວ່າຊ່ວງເຮົາໄຮ່ໃໝ່ໆ ມັນຈະຫອມເນາະ ແຕ່ວ່າອັນນີ້ເຮົາບໍ່ທັນຈູດແລ້ວ ມັນກໍຊິບໍ່ຫອມ. ໂອ້ ໂຕນີ້ເຄືອໃຫຍ່ຫຼາຍ ເອົາບໍ່ໄດ້. ໂອ້ຍ ມັນກໍອາດຊິໄປຍາກແດ່ເນາະ ເພາະວ່າເຮົາບໍ່ທັນໄດ້ຈູດ ທັນໄດ້ເຮັດອີ່ຫຍັງ. ໂອ້ ລົມເຢັນໆ ພີ່ນ້ອງເອີຍ. ເຢັນແຮງເນາະ ບັນຍາກາດ ກະແດດແດ່ເນາະມື້ນີ້ເນາະ. ໂອ້ ເກີບໂບກໍບໍ່ໄດ້ໃສ່ ອາດຊິຍ່າງຍາກແດ່. ແຊັກ ມັນກຳລັງປາເຕ້. ກິນແຕ່ຕອນຫຼາຍ ປີໃໝ່ທິດໜຶ່ງສອງທິດ. ປ້າ ມີຮອຍຄົນເກັບຢູ່ເດ້ນີ້ ຄິດວ່າບໍ່ມີໃຜເກັບ. ບໍ່ຮູ້ວ່າຊິຈູດໄດ້ຫຼືບໍ່ເນາະ. ໂອ້ ໜ້າຈະຈູດໄດ້ຢູ່. ອາຍາ ໂອ້ ໂອ້ ເຊັດ ຕີນບາດແທ້ໆ ບາດນີ້. ແຕ່ວ່າດິນເຮົາກໍບໍ່ກວ້າງປານໃດເນາະ. ວ້າ ຍອດບັກໃຫຍ່ເລີຍນີ້. ເຮົາເອງບໍ່ໄດ້ມາເກັບຈັກເທື່ອເນາະ. ເອີ ຍອດບັກໃຫຍ່ນີ້ ແລ້ວກໍມີມົດແດງອີກພີ່ນ້ອງ ພຸ້ນ. ໂອ້ ງາມໆ ເອົາມາຊຸບ. ແຕ່ລະເທື່ອມີແຕ່ໄປຫາໝ່ອງອື່ນ. ສວນເຮົາເອງຜັກໂປດກໍຫຼາຍຄືກັນ. ເອົາ ເອົາ ຕົກກໍບໍ່ຈັກບາດນີ້. ໂອ້ ຢູ່ມຸມສູງພີ່ນ້ອງ. ໂອ້ ຕົວນັ້ນແຮງຍອດໃຫຍ່. ເລາະເກັບຜັກ. Нарихле, о, трань вайນັ້ນນະ. ບັນຍາກາດ ເຮັດຈັ່ງໃດບັດນີ້ຈັ່ງຊິໄດ້? ໂອ້ ເກີບກະຂາດບາດ. ເອົາ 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 ເກີບຂາດແລ້ວ. ເຮັດຈັ່ງໃດຊິໄປເອົາຍອດໃຫຍ່ໆພຸ້ນພີ່ນ້ອງເອີຍ. ຫັ້ນ ຍອດງາມເປັນງາມ. ປ້າ ລົມພັດມາເຢັນຂະໜາດ. ມັນມີແຕ່ກອງຂີ້ເຫີເນາະ. ຍອດໃຫຍ່ອີ່ຫຼີພຸ້ນ. ໂອ້ ມີມົດອີກ. ເວີຍໄດ໋ເນາະ ແຕ່ເນາະ. ບັນຍາກາດຢູ່ເທິງ ເຢັນໆ. ໂອ້ ມັນກະຊິແດດໆແດ່ເນາະ. ສຽງກະລົງ ໂອ້ ລົງບໍ່ໄດ້ແລ້ວບາດນີ້ພີ່ນ້ອງເອີຍ. ເຮັດຈັ່ງໃດບາດນີ້? ພຸ້ນ ເຮົາຈະຂຶ້ນເທິງພີ້ເນາະ. ບໍ່ຮູ້ວ່າເວລາເຮົາຈູດແລ້ວມັນຊິໄໝ້ຫຼືບໍ່ເນາະ. ກະໂຫຼງົວ. ໂອ້ຍ ໝົດ ໝົດ. ພຸ້ນ ອັນນັ້ນແມ່ນທາງເນາະພີ່ນ້ອງເນາະ ແຕ່ມັນຢູ່ໃກ້ທາງ.